ໝາກໂມສະຫວັນນະເຂດ ພີ່ນ້ອງເຮົາ ຖືວ່າເພິ່ນກະມາຫຼາຍ. ລາຄາສົ່ງ ເພິ່ນຂາຍລາຄາສົ່ງ ເພິ່ນປູກເອງພີ່ນ້ອງເນາະ. ພໍ່ຄ້າທາງຫົວພູກະມາເອົາໄດ້ເນາະ. ໂອ້ ມີຫຼາຍລຸ້ນຢູ່ເດ້ພີ່ນ້ອງ. ລຸ້ນນ້ອຍນີ້ຂາຍຕ່າງຫາກເນາະ. ອັນນີ້ລາຍເທົ່າໃດ? ລາຍ 10 ພັນ 20 ພັນ. ສະຫວັນນະເຂດພີ່ນ້ອງເນາະ. ໂມບ້ານໃດນີ້? ບັກໂມສະຫວັນນະເຂດເນາະ. ໝາກໂມສະຫວັນນະເຂດ ພີ່ນ້ອງເຮົາ ຖືວ່າເພິ່ນກະມາຫຼາຍ. ລາຄາສົ່ງ ເພິ່ນຂາຍລາຄາສົ່ງ ເພິ່ນປູກເອງພີ່ນ້ອງເນາະ. ພໍ່ຄ້າທາງຫົວພູກະມາເອົາໄດ້ເນາະ. ໂອ້ ມີຫຼາຍລຸ້ນຢູ່ເດ້ພີ່ນ້ອງ. ລຸ້ນນ້ອຍນີ້ຂາຍຕ່າງຫາກເນາະ. ອັນນີ້ລາຍເທົ່າໃດ? ລາຍ 10 ພັນ 20 ພັນ. ຄລິບນີ້ຊິພາພີ່ພານ້ອງເລາະສາຍທາງແຖວຫຼັກ 6 ແລ້ວກະບ້ານລາວງົວ ເລາະສາຍທາງຍາມເຊົ້າໆ ພີ່ນ້ອງເຮົາເນາະ. ແຕ່ວ່າມາເລາະຮ້ານບັກໂມກ່ອນ. ເອົາ ໄປເບິ່ງນຳກັນວ່າຊິເປັນແນວໃດເນາະ. ຊ່ວງນີ້ໝາກໂມກໍມາຫຼາຍພີ່ນ້ອງ ເພາະວ່າໝາກໂມທາງບ້ານດ່າງສະຫວັນ ແລະ ສະຫວັນນະເຂດເນາະ. ຄລິບນີ້ຊິພາພີ່ພານ້ອງເລາະສາຍທາງຍາມເຊົ້າໆ ພີ່ນ້ອງ. ສາຍທາງນີ້ກໍລົດກໍພໍສ່ຳນີ້ແຫຼະພີ່ນ້ອງ ບໍ່ຕິດ. ໝາກໂມນີ້ກຳລັງເລີ່ມມາຕາມສາຍທາງເນາະ. ສາຍທາງນີ້ກະລົງໄດ້ໝາກໂມ ແຕ່ວ່າ ອອ ຕ ເກັບກະບໍ່ແພງເນາະພີ່ນ້ອງ. 10 ພັນກີບເນາະ ຄ່າ ອວຕ ສາຍທາງ. ເຮົາຊິພາພີ່ພານ້ອງເລາະຈາກຫຼັກ 2 ຂຶ້ນໄປຮອດສີ່ແຍກໄຟແດງ ແລ້ວກະລົງໄປທາງບ້ານລາວງົວ. ຈຸດນີ້ກໍເປັນສີ່ແຍກໄຟແດງ. ຕອນນີ້ກໍໄດ້ລໍໄຟແດງພີ່ນ້ອງເນາະ. ໄຟແດງຫຼັກ 4 ທາງຂຶ້ນໄປນະຄອນຫຼວງວຽງຈັນ. ໄປກັນໄດ້ບັດນີ້ພີ່ນ້ອງ. ແຖວນີ້ເພິ່ນກໍກຳລັງເປີດຮ້ານແຕ່ເຊົ້າເນາະພີ່ນ້ອງ ເພາະວ່າຈຸດນີ້ກໍເປັນຈຸດໜຶ່ງທີ່ວ່າທາງອອກໄປຫົວພູ ຫຼືວ່ານາກາຍເນາະ. ຮອດນີ້ກໍແຖວໂຮງເລື່ອຍເກົ່າ ຄືຫຼັກ 6 ຈະມີປ້ຳນ້ຳມັນ ປຕທ ເນາະ. ພາພີ່ພານ້ອງເລາະຍາມເຊົ້າໆ ພີ່ນ້ອງເຮົາໄປເບິ່ງນຳກັນວ່າ ສາຍທາງເລກທີ 12 ເນາະ ຂຶ້ນໄປທາງພຸ້ນນີ້ກະ ເພິ່ນກຳລັງເລີ່ມລົງຢາງເນາະ ເພິ່ນກະເລີ່ມລົງປູຢາງ. ເສັ້ນທາງສາຍເລກທີ 12 ທາງໄປມະຫາໄຊ ຫຼືວ່າທາງໄປບຸ່ງເບົາ ຍົມມະລາດເນາະ ເລີ່ມປູຢາງ. ອັນນີ້ກໍຄືທາງເຂົ້າໄປບ້ານລາວງົວ ໃກ້ຊິຮອດເນາະພີ່ນ້ອງເນາະ ທາງວັດຕາດນີ້ຊິວ່າກໍໄດ້ເນາະ. ໃກ້ຊິຮອດແລ້ວກໍຈະມີໂຮງເລື່ອຍເກົ່າ ແລ້ວກໍໂຮງສີ. ແຖວນີ້ກະສ່ຳຕະຫຼາດແລ້ວເດ້ພີ່ນ້ອງ. ຄົນແມ່ຄ້າຊາວຂາຍກໍຖືວ່າຫຼາຍແລ້ວ ເລີ່ມມາກັນແລ້ວເນາະ. ເລີ່ມມາວາງເຄື່ອງຂາຍ ຫຼືວ່າວາງໝາກໂມ. ຈຸດນີ້ກໍເປັນສາມແຍກເນາະ ສາມແຍກຊິເຂົ້າໄປບ້ານຕານ ແລ້ວກໍບ້ານລາວງົວ. ທາງນີ້ຈະລົງຢາງໃຫ້ແລ້ວ 2025 ນີ້ເພິ່ນວ່າ ໃຫ້ຮອດເດືອນ 12 ນີ້ຊິໄດ້ລົງຢາງ ລີດຢາງ ກຳລັງເລີ່ມທຳການກໍ່ສ້າງ ແຕ່ວ່າຊິສຳເລັດບໍ່ ເຮົາມາເບິ່ງນຳກັນວ່າ ຕອນນີ້ກຳລັງເຂົ້າໄປຢູ່ເນາະ ເຂົ້າໄປເລື້ອຍໆ ພີ່ນ້ອງເຮົາ ເຂົ້າໄປເລື້ອຍໆ. ເສັ້ນນີ້ກະຊິເວົ້າກະຂຶ້ນໄປເປັນທາງຫຼັກຂອງສາຍທາງພູຂຽວນະຄອນເນາະ. ແຕ່ວ່າຄລິບກ່ອນໆນະ ບ່າວແປງກໍເຄີຍມາຖ່າຍໃຫ້ເບິ່ງລະ ແດດຢາກສ່ອງເນາະ ພີ່ນ້ອງ ຂໍໂທດຂໍອະໄພ ພາບບໍ່ຢາກງາມປານໃດ ບໍ່ຢາກສວຍ ບໍ່ຢາກງາມປານໃດ ກ້ອງກໍກັນແດດບໍ່ໄດ້ປານໃດເນາະ. ອັນນີ້ແມ່ນບ້ານຕານເນາະ ບ້ານຕານ ແປະໂຮງຮຽນມັດທະຍົມ ມສ ຫົວນາ. ຢູ່ນີ້ກະເພິ່ນກະຈະມີສັງວຽນສະໜາມຊົນໄກ່ເນາະ ຫຼືວ່າສະໜາມໄກ່. ເຮົາ ຮົາຊິຖ່າຍໃຫ້ເບິ່ງ ພີ່ນ້ອງເບິ່ງຍາມເຊົ້ານີ້ວ່າຊິເປັນຈັ່ງໃດເສັ້ນທາງ. ຊ່ວງນີ້ບໍ່ທັນໄດ້ເລີ່ມເຂົ້າການ ປະມານຢູ່ 6 ໂມງເຄິ່ງ ຫຼືວ່າ 7 ໂມງຫຍັງເນາະ ປະມານນັ້ນລະພີ່ນ້ອງ. ເສັ້ນນີ້ກຳລັງບຸກເບີກ ຫຼືວ່າວາງທໍ່. ເສັ້ນແຍກຂວາມືນີ້ກໍຖືວ່າເຂົ້າໄປປີປາຊ້າເນາະ. ນີ້ກຳລັງວາງທໍ່ຢູ່ ກະຫົດໄປຫົດມາຢູ່ທາງກໍໄດ້ເນາະ ເພິ່ນກະລຳໄປລຳມາຢູ່. ຖ້າວ່າສາຍທາງນີ້ແລ້ວ ແລ້ວກະຖືວ່າສະດວກສະບາຍເນາະ ພີ່ນ້ອງເຮົາຂຶ້ນໄປ. ປີນີ້ເພິ່ນກະຈະວ່າລົງຢາງຮອດຂົວບ້ານກະບູດຊຽງແຫວນເນາະ ແຕ່ວ່າໂຈະຢູ່ຫັ້ນ ປີໜ້າທຳການກໍ່ສ້າງຕໍ່. ເຮົາໄປເບິ່ງນຳກັນເນາະ. ບ່າວແປງຈະໄດ້ໃຫ້ພີ່ໃຫ້ນ້ອງເບິ່ງວ່າ ໂອ້ ເສັ້ນທາງແຂວງຄຳມ່ວນນີ້ກໍຫຼາຍຈຸດ ບາງເທື່ອນັກທ່ອງທ່ຽວມາກໍພໍໄດ້ຈຳກັນໄດ້ເນາະ. ແຖວນີ້ບາງຄົນກໍເປີດຮ້ານ ແລະ ບາງຄົນກໍບໍ່ທັນໄດ້ເປີດເດ້ພີ່ນ້ອງ. ຮ້ານຂາຍເຄື່ອງນີ້ກໍຫຼາຍ ແຕ່ວ່າທຸກໆຮ້ານນີ້ ອາດຊິມີເຫັນເນາະ ກະ ສສ ຫວຽດນາມຈະລົງຢູ່ທຸກບ້ານ. ຮ້ານຂາຍເຄື່ອງນີ້ ຄົນລາວນີ້ກະຖືວ່າບໍ່ຢາກໃຫຍ່ປານໃດ ຮ້ານຄົນລາວ ຮ້ານຄົນຫວຽດນີ້. ສ່ວນມາກຄົນລາວນີ້ມັກນິຍົມຊື້ຢູ່ຮ້ານສິນຄ້າຫວຽດເນາະ ແຕ່ວ່າອາດຊິ ການຄ້າຂາຍກະແລ້ວແຕ່ຜູ້ຢາກຊື້ເນາະ. ບາງຄົນກະມັກຊື້ຢູ່ຮ້ານຫວຽດນາມ ບາງຄົນກະມັກຊື້ຢູ່ຮ້ານຄົນລາວ ແຕ່ວ່າຢູ່ຮ້ານຫວຽດລະມັນກະຊິມີຄົບທຸກຢ່າງ ຫຼືວ່າເພິ່ນຊິຂາຍຫຼຸດລາຄາບໍ ຫຼືວ່າແນວໃດເນາະ.